ສະບາຍດີ, ຄລິບນີ້ກໍເປັນຄລິບທີ່ເມື່ອວານກ່ອນໄປຫານ້ອງສາວເຂົາເຈົ້າຢູ່ໃກ້ໆນີ້ແຫຼະ, ເພິ່ນມາຈາກລາວ ແລ້ວກໍເລີຍສັ່ງແຈ່ວປາບຳກັບເພິ່ນມາ 1 ກິໂລ 1 ກິໂລປາຍ, ເຄິ່ງກິໂລເພິ່ນໃຫ້ຫຼາຍໆເນາະ. ກໍຊິມີໝາກຖົ່ວແຮ່ ຜັກຖົ່ວແຮ່ທີ່ຕົ້ນຢູ່ເຮືອນລາວຫັ້ນແຫຼະ ລາວເອົາມາປູກເນາະ. ແລ້ວເພິ່ນກໍຊິໃຫ້ໜໍ່ໄມ້ສົ້ມແດ່ ແລ້ວກໍອັນໄປເດັດເອົາຍອດອັນແປ້ງນົວນຳເພິ່ນ, ເພິ່ນມີສອງຕົ້ນເນາະ, ຕົ້ນໃຫຍ່ງາມໆ ກໍໄປເດັດເອົາ. ແລ້ວກໍໄດ້ຜັກແວ່ນ, ຜັກແວ່ນນີ້ເພິ່ນແບ່ງໃຫ້ເອົາມາບັກຫຼາຍໆໜຶ່ງເນາະ, ວ່າຍັງບໍ່ແນ່ໃຈວ່າຊິເຮັດຊຸບກິນບໍ່ ຫຼືວ່າຊິເຮັດກັບແຈ່ວໜໍ່ໄມ້ສົ້ມປະມານນີ້. ໄດ້ຫຼາຍ ໃຫ້ຫຼາຍໂພດ ກິນຜູ້ດຽວແດ່ນະ. ແລ້ວກໍຊິໄດ້ຊີ້ນແຫ້ງ, ຊີ້ນແຫ້ງນີ້ເພິ່ນກະແບ່ງໃຫ້ຜູ້ລະໜ້ອຍເນາະ, ບໍ່ໄດ້ເອົາມາຫຼາຍ ເພາະວ່ານັ່ງເຄື່ອງບິນມາເດ້ເນາະ, ຢ້ານມັນອັນ ກິໂລມັນເກີນເນາະ. ແລ້ວກໍຊິມີໜໍ່ລັນ, ໜໍ່ລັນເພິ່ນກໍໃຫ້ສອງຖົງ ແລ້ວກໍໄປກິນນຳເພິ່ນໄດ້ຫັ້ນ. ໜໍ່ລັນຫັ້ນກໍໄດ້ໄປກິນກັບນາງເອກ ມື້ໄປເອົາຫັ້ນ. ແລ້ວກໍອັນນີ້ກໍຊິເປັນໜໍ່ໄລ່, ໜໍ່ໄລ່ບ້ານເຮົາ ເພິ່ນກໍຊິໃຫ້ຖົງໜຶ່ງ ປະມານນີ້ເນາະ. ໃຫ້ຂອງກິນຫຼາຍໆເດ້ ມາແບ່ງກັນກິນເນາະ. ຄັນເຈົ້າຂອງກັບບ້ານ ເຈົ້າຂອງກໍຊິເອົາມາໃຫ້ກິນຄືກັນ. ອັນນີ້ເຮົາກໍສັ່ງນຳເພິ່ນ ກໍຄືຊື້ເອົາເນາະ. ກໍຊິມີໜໍ່ໄມ້ສົ້ມ. ມາກິນເຂົ້ານຳກັນ. ນີ້ເປັນຊີ້ນແຫ້ງ ໜໍ່ລັນ ແລ້ວກໍຊິມີແຈ່ວປາບຳທີ່ສັ່ງນ້ອງເຂົາເຈົ້າມາ. ນີ້ເຄິ່ງໂລເດ້, ເຄິ່ງໂລໄດ້ໜຶ່ງກະປຸກກັບອັນຖ້ວຍນ້ອຍໜຶ່ງເນາະ, ຖ້ວຍນ້ອຍ ເຄິ່ງຖ້ວຍນ້ອຍເນາະ. ນີ້ກໍຊິມາປັ້ນເຂົ້າ ປັ້ນບັກໃຫຍ່ເລີຍ, ປັ້ນດຽວກໍອີ່ມແລ້ວ. ກິນໄປກໍເວົ້າໄປນີ້ແຫຼະ, ກໍເວົ້າເຖິງແຈ່ວປາບຳເນາະ. ເມື່ອວານນີ້ ເມື່ອວານກ່ອນ ໄປເອົານີ້ແຫຼະ, ນ້ອງເຂົາໃຫ້ໄປຕ້ອນເນາະ, ກໍເລີຍໄປນັ່ງກິນກັບເພິ່ນຢູ່ຫັ້ນ. ຊີມແຈ່ວປາບຳແຊບພີ່ນ້ອງ, ເຈົ້ານີ້ຖືກໃຈແຮງເນາະ. ກິ່ນຫອມໝາກເຜັດ, ກິ່ນຫອມໝາກມາດ, ປາແດກກໍພໍດີ ພໍດີແຊບ, ບໍ່ຜິດຫວັງ ປະມານນັ້ນ. ກິນໄປກໍອະທິບາຍໄປ, ແຕ່ວ່າສຽງມັນດັງເນາະ, ເຈົ້າຂອງຟັງແລ້ວສຽງມັນດັງເກີນໄປນະ, ສຽງມັນແຊວ, ສຽງມັນແຊວ ກໍເລີຍມາພາກເປັນສຽງເອົາ ປະມານນີ້ນະ. ກິນບວຍໆ ກິນໄປເວົ້າໄປ ແຊບ ແຈ່ວປາບຳເນາະ, ເຂົ້າໜຽວຮ້ອນໆ ປັ້ນດຽວກໍອີ່ມລະ. ຊີ້ນແຫ້ງ, ຊີ້ນແຫ້ງນີ້ນ້ອງເຂົາເຈົ້າກໍບໍ່ໄດ້ເອົາແບບ ບໍ່ໄດ້ເອົາມາຂາຍເດ້, ແຕ່ວ່າເພິ່ນເອົາມາໄວ້ກິນເນາະ, ແລ້ວກໍແບ່ງໃຫ້ຄົນລະເລັກລະນ້ອຍເນາະ. ຖ້າເຈົ້າຂອງກັບລາວກໍຊິໄດ້ເອົາມາແບ່ງເພິ່ນກິນຄືກັນຫັ້ນແຫຼະ. ຊິແບ່ງເພິ່ນກິນ. ມີຂອງຕິດປາກກໍບໍ່ຄ່ອຍຮູ້ເດ້. ແຊບແຮງນະ. ກິນໄປ ເວົ້າໄປ ຈົ່ມໄປ ຢູ່ຜູ້ດຽວ. ລູກຊາຍກໍໄປໂຮງຮຽນ, ພໍ່ເພິ່ນກະ ພໍ່ເຢຮັນກະແຊັດມາຕົວະ ໂທມາ ເພິ່ນວ່າ ເຈົ້າຊິກິນຫຍັງບໍ່ ຂ້ອຍຊິກັບເຮືອນ ເພິ່ນວ່າ. ບອກວ່າ ບໍ່ ບໍ່ ຂ້ອຍມີຂອງກິນແລ້ວ ຂ້ອຍມີຂອງກິນຂ້ອຍແລ້ວ ຂ້ອຍບໍ່ກິນ ຢ່າ ບໍ່ຕ້ອງຊື້ມາ ເພິ່ນວ່າ. ຊັ້ນກະຊິຊື້ໃຫ້ລູກເດີ ເພິ່ນວ່າ. ເພິ່ນຊື້ມາໃຫ້ແລ້ວ ເພິ່ນກະເອົາ ເພິ່ນກັບໄປກິນເຂົ້າເພິ່ນຄືເກົ່າເນາະ. ເພິ່ນກະກັບອອກໄປຄືເກົ່າ ຊື້ເຂົ້າມາໃຫ້ລູກຊາຍເພິ່ນເມື່ອວານນີ້. ແຊບພີ່ນ້ອງເອີຍ. ມີຊີ້ນແຫ້ງນຳ ແຈ່ວປາບຳ ຖືກໃຈຫຼາຍ. ກິນໄປກະຈົ່ມໄປເວົ້າໄປຊັ້ນແຫຼະເນາະ. ກິນເຂົ້າຜູ້ດຽວຢູ່ເຮືອນ ຫຼັງຈາກອີ່ພໍ່ກັບລາວແລ້ວເນາະ ເຮົາກໍບໍ່ໄດ້ມີແນວຫ່ວງອີ່ຫຍັງຫຼາຍຫັ້ນນະ. ຫ່ວງວ່າອີ່ພໍ່ຊິກິນເຂົ້າຫຼືຍັງ ລາວຕື່ນນອນຫຼືຍັງ ຢ້ານລາວຢູ່ຜູ້ດຽວຈັ່ງຊີ້ນະ. ຕອນນີ້ເລີ່ມຈະປົກກະຕິໄດ້ລະ. ເຈົ້າຂອງ ແລກໆໄປມື້ສອງມື້ ເຈົ້າຂອງກໍຊິຕື່ນຂຶ້ນມາກາງເດິກເນາະ. ຕັ້ງນາລິກາໄວ້ລະບໍ່? ອີ່ພໍ່ຕື່ນລະບໍ່? ອີ່ຫຍັງປະມານນັ້ນຫັ້ນນະ. ຕື່ນຂຶ້ນມາ ໂອ້ ອີ່ພໍ່ກັບແລ້ວ. ເພາະວ່າໃນລະຫວ່າງ 3 ເດືອນເນາະ ທີ່ລາວຢູ່ນຳຫັ້ນນະ ເຮົາກະຕ້ອງຄອຍຕື່ນແຕ່ເຊົ້າ ເພາະວ່າລາວກິນເຂົ້າສາມເວລາ. ຢ້ານເພິ່ນຫິວ ຢ້ານເພິ່ນບໍ່ມີໝູ່ຫຍັງຊີ້ນະ ມັນພະວົງເນາະ. 3 ເດືອນເວີຍ. ຫຼັງຈາກລາວເມືອແລ້ວ ເຮົາກະຊິແບບ ອັນພະວົງຫາລາວແດ່ເລັກໆນ້ອຍໆນະ ແຕ່ວ່າຕອນນີ້ກະໂອເຄແລ້ວຫັ້ນນະ. ວ່າ ອີ່ພໍ່ກັບແລ້ວ ອີ່ພໍ່ກັບລາວແລ້ວຊີ້ນະ ປະມານນັ້ນ. ອັນນີ້ກິນໄປກະຊິເວົ້າເຖິງເລື່ອງແຈ່ວບາບຳຫັ້ນແຫຼະ ໄດ້ຫຼາຍເນາະ. ຜູ້ໃດສົນໃຈກໍສາມາດສັ່ງໄດ້ເດີ ຮັບຮອງວ່າແຊບ ເຈົ້ານີ້ນະ ຖືກໃຈຫຼາຍ ແຊບ ຖືກໃຈ ຖືກໃຈເລີຍແຫຼະ ບໍ່ຜິດຫວັງເລີຍ ໄດ້ຫຼາຍໆ ເຄິ່ງກິໂລ ປະມານນີ້ເດີ.